ຄວາມເປັນມາຂອງບຸນຜ້າປ່າ ທີ່ສືບທອດກັນມາແຕ່ສະໄໝພຸດທະການ ຈົນກາຍມາເປັນຮີດຄອງປະເພນີອັນຈົບງາມຂອງຄົນລາວຊາວພຸດຮອດທຸກມື້ນີ້. ຕິດຕາມໄດ້ໃນຄໍລຳວັດທະນະທຳ ແລະ ການທ່ອງທ່ຽວ. ບຸນຜ້າປ່າແມ່ນຮີດຄອງວັດທະນະທຳອັນຈົບງາມອີກອັນໜຶ່ງຂອງຄົນລາວເຮົາ ທີ່ສືບທອດມາແຕ່ສະໄໝບູຮານ, ເປັນການທຳບຸນຖວາຍຜ້າປ່າໃຫ້ພະສົງເພື່ອນຳໄປຕັດໄຕຈີວອນ. ເປັນບຸນທີ່ເກີດຂຶ້ນໃນສະໄໝພຸດທະການ, ເລີ່ມແຕ່ພະພຸດທະເຈົ້າຍັງດຳລົງຢູ່. ໃນສະໄໝນັ້ນພະສົງຍັງບໍ່ມີກົດຫ້າມຮັບຜ້າ, ແຕ່ຜ້າທີ່ໃຊ້ຕັດໄຕຈີວອນແມ່ນຜ້າບັງເກີດ, ຜ້າທີ່ຄົນຖິ້ມແລ້ວຕາມປ່າຊ້າ, ຕາມຖະໜົນ. ພະສົງຕ້ອງຍ່າງເກັບເອງມາຊັກ, ຍ້ອມ ແລ້ວຕັດຫຍິບເອງ. ມີເລື່ອງເລົ່າໃນສະໄໝພຸດທະການວ່າ ນາງວິສາຂາ ແມ່ຍິງຜູ້ທີ່ມີສັດທາແຮງກ້າ ໄດ້ເອົາຜ້າໄໝໄປວາງໄວ້ທີ່ປ່າຊ້າ, ພໍພະສົງມາເຫັນກໍເກັບເອົາໄປ. ນາງວິສາຂາຈຶ່ງຮູ້ວ່າພະສົງຕ້ອງການຜ້າ ແຕ່ບໍ່ກ້າເວົ້າໂດຍກົງ, ຈຶ່ງຖວາຍແບບນີ້ເພື່ອຮັກສານ້ຳໃຈພະສົງ. ພະພຸດທະເຈົ້າຊົມເຊີຍວ່າເປັນວິທີທີ່ງາມ. ນັບແຕ່ນັ້ນມາຈຶ່ງກາຍເປັນຮີດຄອງຖວາຍຜ້າແບບປ່າ, ວາງຜ້າໄວ້ ປ່ອຍໃຫ້ພະສົງມາຮັບເອງ. ແຕ່ມາຮອດຍຸກສະໄໝນີ້ ປະຊາຊົນເຮົານິຍົມເຮັດບຸນຜ້າປ່າຢູ່ໃນວັດວາອາຮາມ, ແຕ່ຍັງຄົງຮັກສາຮີດຄອງອັນເກົ່າແກ່ໄວ້ເປັນຢ່າງດີ. ຄວາມແຕກຕ່າງລະຫວ່າງບຸນຜ້າປ່າ ແລະ ບຸນກະຖິນ. ບຸນຜ້າປ່າຈັດຕອນໃດກໍໄດ້ຕະຫຼອດປີ ບໍ່ມີກຳນົດເວລາ. ບຸນກະຖິນຈັດໄດ້ພຽງ 1 ເດືອນຫຼັງຈາກອອກພັນສາ ເດືອນ 11 ລາວເທົ່ານັ້ນ.